ຖ້າຊິໃຫ້ຈືນເຕົ້າຫູ້ກິນ ມັນກະຮູ້ສຶກວ່າທຳມະດາເກີນໄປ, ແຕ່ວ່າຖ້າຊິກິນແຕ່ເຕົ້າຫູ້ຈືນຕະຫຼອດນີ້ ມັນກະເຮັດໃຫ້ເບື່ອໄດ້ໃດ໋. ຖ້າເຮັດວິທີນີ້ຫັ້ນນະ ລະແມ່ນເຊື່ອໂລດ ຈະຕ້ອງແບບວ່າຢາກກິນທຸກໆອາທິດໂລດ. ເປັນຫຍັງຄືວ່າຊັ້ນເນາະ? ເພາະວ່າຂ້ອຍກະເປັນຢູ່ດຽວນີ້ແຫຼະ. ກິນທຸກອາທິດເລີຍ. ຖ້າໃຜເຮັດຕາມນະ ແມ່ນບໍ່ຕ້ອງໄປຊື້ເຕົ້າຫູ້ທີ່ເຂົາເຈົ້າທອດ ເຂົາເຈົ້າຈືນເດີ້ ເພາະເມນູນີ້ນະ ຕ້ອງເປັນເຕົ້າຫູ້ທອດເອງ ແລ້ວກະມັນຕ້ອງຮ້ອນໆ ເວລາເຮົາມາປະສົມກັບເຄື່ອງປຸງຫັ້ນນະ ມັນຈະຊຶມເຂົ້າອັນເຕົ້າຫູ້ໄດ້ດີ. ຫຼັງຈາກຈືນເຕົ້າຫູ້ແລ້ວໆ ເຮົາກະພັກປະໄວ້ ແລ້ວກະຂ້ຽວມາເຮັດນ້ຳລາດເນາະ. ເອົາກະທຽມອີກສ່ວນໜຶ່ງນີ້ ເຮົາມາເຮັດໃຫ້ມັນມີຄວາມກອບ ແລ້ວກະນ້ຳທີ່ເຮົາຈືນກະທຽມຫວ່າງກີ້ນີ້ນະ ເຮົາກະເອົາມາໃສ່ອີກເທື່ອໜຶ່ງ. ຕ້ອງແບ່ງກະທຽມເປັນສອງຖ້ວຍເນາະ. ຫຼັງຈາກນັ້ນເຮົາກະເອົານ້ຳຕານໝາກພ້າວ ຫຼືວ່າຈະເປັນນ້ຳຕານອັນນ້ຳອ້ອຍອີ່ຫຍັງກະໄດ້ ພໍໃຫ້ມັນໄດ້ຫອມ ແລ້ວກະໃສ່ນ້ຳປານິດໜຶ່ງ. ຫຼັງຈາກນັ້ນກະໃສ່ໝາກເຜັດ ແລ້ວກະເອົາເຕົ້າຫູ້ທີ່ເຮົາພັກຫວ່າງກີ້ນີ້ມາປະສົມເຂົ້າກັນ. ຕອນນີ້ກະໃຊ້ໄຟແຮງໜ້ອຍໜຶ່ງ ກະບໍ່ເຖິງຂັ້ນແຮງຫຼາຍ ແຕ່ກະບໍ່ຕ້ອງໃຊ້ໄຟຄ່ອຍຫຼາຍ ເພາະວ່າເຮົາກະຢາກໃຫ້ເຕົ້າຫູ້ທີ່ຍັງມີຄວາມຮ້ອນຢູ່ກັບນ້ຳລາດທີ່ເຮົາປຸງແຕ່ງຫັ້ນນະ ມັນມີຄວາມຊຶມເຂົ້າໄປໃນເຕົ້າຫູ້ ມັນຈະຊຶມເຂົ້າໄປໄດ້ດີ. ໃຜມັກເຜັດຫຼາຍກະໃສ່ໝາກເຜັດຕື່ມ ເພາະວ່າທາງນີ້ກະກິນເຜັດບໍ່ຄ່ອຍເກັ່ງຫັ້ນນະ ຫຼືຈະໃສ່ພິກໄທຕື່ມກະໄດ້ເນາະ. ອັນນີ້ມັນກະທຽມທີ່ເຮົາຈືນຫວ່າງກີ້ນີ້ເນາະ ເຮົາກະເອົາມາລາດໃສ່ອີກບາດໜຶ່ງ ແລ້ວກະຖືວ່າແລ້ວໆເນາະ.